ສະບາຍດີເດີ ສະບາຍດີ ສະຫວັດດີທຸກຄົນເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ເນາະ. ມື້ນີ້ນ້ອງອອນກໍຊິພາພີ່ພານ້ອງມາຜົນເຂົ້າເດີ ມາກະສາວຂວັນແດ່ ສາວພອນແດ່ເນາະ ຫຼາຍໆຄົນມາຊ່ອຍກັນເນາະ ເພາະວ່າເຂົາເຈົ້າກໍມາເຂົ້າແຮງກັນເນາະ ແລ້ວກໍປັ່ນໄປເນາະ. ຈັກນີ້ກະຈັກປັ່ນຂະໜາດນ້ອຍເນາະ ເພາະວ່າເຂົ້າເຮົາບໍ່ໄດ້ຫຼາຍ ເຮົາກໍເອົາຈັກຂະໜາດນ້ອຍ ບໍ່ໄດ້ເອົາຈັກຂະໜາດໃຫຍ່ເນາະ. ຫຼາຍຄົນເນາະ ມາຊ່ອຍກັນເນາະ ຍາດຕິພີ່ນ້ອງເນາະ ເຮົາໄປປັ່ນຮ້ານນັ້ນຮ້ານນີ້ ມັນກໍໂຮມເຂົ້າກັນເນາະ ຫຼາຍຄົນມາປັ່ນຊ່ອຍກັນເນາະ. ສ່ວນຈັກນີ້ຂອງເຂົາເນາະ ເຂົາມາປັ່ນ ຄັນແມ່ນໄດ້ເປັນເງິນກໍປະມານສອບໜຶ່ງ 15,000 ກີບເນາະ ເຂົາໄລ່ເປັນສອບເນາະ ສອບໜຶ່ງກໍປະມານ 50 ໂລ ຫຼືວ່າ 45 ໂລເນາະ. ສອບໜຶ່ງ 15,000 ກີບ ຖືກເງິນໄທກໍປະມານຢູ່ ປະມານສ່ຳ 20 ບາດນີ້ເນາະທຸກຄົນ ປະມານ ບາງເທື່ອກໍບໍ່ຮອດ ປະມານ 15 ບາດເນາະ 15 16 ບາດເນາະ ສອບໜຶ່ງຕໍ່ 15 16 ບາດເນາະ. ເຂົາເຈົ້າກໍເລີ່ມ ຜູ້ມັດກໍມັດເນາະ ຜູ້ຮ່າຍກໍຮ່າຍເນາະ. ສ່ວນຫຼາຍຂອງມັດກໍແມ່ນເຊືອກຟາງເນາະ. ກະສອບນີ້ແມ່ນກະສອບນຳມາຈາກປະເທດຫວຽດນາມເນາະ ວ່າຊັ້ນ. ສ່ວນຫຼາຍຄົນລາວເຮົາມັກໃຊ້ຂອງຫວຽດເນາະ ຫວຽດມັນຖືກເນາະ. ສ່ວນເປັນລົດເປັນຫຍັງແມ່ນນຳມາຈາກຝັ່ງໄທເນາະ. ຄົນລາວເຮົາມັກໃຊ້ຂອງໄທ ເພາະວ່າລົດມັນຊິທົນເນາະ. ຄັນເປັນຂອງຫວຽດຂອງຈີນມັນຊິເພໄວ ຄົນລາວເລີຍບໍ່ນິຍົມໃຊ້. ແຕ່ວ່າມັນອາດຊິລາຄາແພງເນາະ ແຕ່ວ່າເຮົາກໍຕ້ອງໃຊ້ເນາະ. ເຮົາກໍມາຮ່າຍເຂົ້າໃສ່ກະສອບເລີຍເນາະ ເພາະເຮົາກະສອບປູໂຕ່ງຈັ່ງຊີ້ເນາະ ແລ້ວກໍເອົາມາຮ່າຍໆໆໃສ່ເນາະທຸກຄົນ. ສ່ວນຫຼາຍທາງນີ້ມີແຕ່ຜູ້ຍິງເນາະ ຢູ່ທາງໜ້າເນາະ ຜູ້ຍິງເນາະ. ສ່ວນຫຼາຍພວກຄຸບກອງເຂົ້າກໍອາດຊິເປັນຜູ້ຊາຍເນາະ. ກໍຂອບໃຈທຸກຄົນຫຼາຍໆເນາະ ທີ່ເຂົ້າມາຊັບພອດນ້ອງອອນສາວລາວໃຕ້ເນາະ. ນ້ອງອອນກະໂທລະສັບຫາເສຍເນາະ ເມື່ອຍເນາະ. ອັນນີ້ນ້ອງອອນກໍກັບມາໃຊ້ໂທລະສັບເກົ່າຄືນເນາະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນເນາະ. ນ້ອງອອນກະເສຍໃຈຫຼາຍມື້ເນາະ ບໍ່ໄດ້ລົງຄລິບເນາະ ເພາະວ່າເຂົາເຈົ້າເຂົ້າມາລັກໂທລະສັບຮອດເຮືອນເລີຍເນາະ. ເຂົ້າມື້ນີ້ກໍບໍ່ຮູ້ວ່າຈັກຊິໄດ້ຈັກສອບ ມາລຸ້ນນຳກັນເດີທຸກຄົນເດີ. ຂອບໃຈ FC ທຸກຄົນຫຼາຍໆທີ່ເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນ. ຂອບໃຈທຸກຄົນຫຼາຍໆເນາະ. ເຮົາກໍຜົນກັນຍາວໄປຍາວໄປເນາະ ຜົນຈົນກວ່າຊິແລ້ວເນາະ. ຫຼືວ່າທາງຝັ່ງໄທຮ້ອງວ່າປັ່ນເຂົ້າ ລາວຮ້ອງວ່າຜົນເຂົ້າເນາະ ຜົນເຂົ້າເນາະ. ເຂົ້າລາວເຮົາໃສ່ສ່ວນຫຼາຍເປັນເຂົ້າເມັດນ້ອຍເນາະ. ນີ້ກໍນ້ອງຂວັນເນາະ ເພິ່ນມາປັ່ນເຂົ້າຊ່ອຍເນາະ ຫຼືວ່າຜົນເຂົ້າເນາະ. ເພິ່ນກໍຜູ້ສາວ ສາວລາວໃຕ້ເດີທຸກຄົນເດີ. ກໍຝາກເຂົ້າມາໃຫ້ກຳລັງໃຈເນາະ. ນ້ອງເພິ່ນກໍຢາກຊິອາຍໆຈັກໜ່ອຍເນາະ ກໍຫຼາຍຄົນຮຸບຊ່ອຍກັນເນາະທຸກຄົນ. ເຂົ້າມື້ນີ້ບໍ່ຮູ້ວ່າຊິໄດ້ເທົ່າໃດ ກໍມາລຸ້ນນຳກັນເດີທຸກຄົນ. ໄດ້ບໍ່ຫຼາຍເນາະ ເບິ່ງແຕ່ກອງເຂົ້າກໍນ້ອຍໆໜຶ່ງ ກອງເຂົ້າກໍບໍ່ໃຫຍ່ເນາະ ກອງເຂົ້ານ້ອຍໆ ກອງເຂົ້ານ້ອຍ ເຮົາເຮັດສ່ຳທີ່ເຮົາເຮັດໄດ້ເນາະ ເຮັດມາເລາະເປາະແປະເນາະ ເຮັດຈັກເລັກນ້ອຍເນາະ ເຮັດໄປເນາະທຸກຄົນ. ກໍຂອບໃຈທຸກຄົນຫຼາຍໆເດີ. ແລ້ວເອົາມາແລ້ວກໍມາຖັງໆໆເນາະ ເຮັດຄືເບົາຢູ່ ຍໍສອບເຂົ້າ ເຮົາໄປຍໍ ໂອ້ຍ ໂຄດໜັກເລີຍ ເມື່ອຍເນາະ. ໄປ ເຂົາເຈົ້າມັດຢ່າງເຕັມທີ່ເນາະ ມັດສອບເຂົ້າ. ແລ້ວຮັກງູມາຫານ້ອງຂວັນອີກ ຈັບເຂົ້າໄປ ນ້ອງຂວັນເພິ່ນກໍຫົວເນາະ. ຫຍັງເດ້ ມາເຮັດຫຍັງອີກແລ້ວ ຫຍອກນ້ອງເພິ່ນຊື່ໆເນາະທຸກຄົນ. ສອບເຂົ້າກໍໄລ່ໄປແລ້ວເນາະ ຕອນນີ້ກຳລັງກ້າວເຂົ້າສອບທີສີ່ແລ້ວເນາະ. ມາລຸ້ນນຳກັນວ່າຊິໄດ້ຈັກສອບເນາະ ກອງນີ້. ນ້ອງອອນຄິດວ່າບໍ່ເກີນໃນ 20 30 ສອບນີ້ ສ່ຳຫັ້ນ ເຮົາເຄີຍໄດ້ສ່ຳຫັ້ນ ກໍປະມານນັ້ນແຫຼະເນາະທຸກຄົນ. ເບິ່ງ ຄວັນລົດກໍເປັນຕາຢ້ານອີ່ຫຼີທຸກຄົນ ດຽວເບິ່ງ ຄືຊິເກົ່າແກ່ອີ່ຫຼີອີ່ຫຼໍເນາະ ເປັນຕາຢ້ານເນາະລົດເນາະ. ແບບສັ່ນເນາະ ທົນທານໃຊ້ງານຢ່າງດຸດັນເນາະ. ຈັກແມ່ນນຳມາຈາກປະເທດໄທ ເບິ່ງທາງມີດເຂົ້າກໍອອກງາມເນາະ ເຂົ້າກໍອອກງາມ ອອກຈົບອອກງາມດີເນາະທຸກຄົນ. ໂອ້ ຄ່ອຍອອກ ສ່ວນຫຼາຍບ້ານມັນ ເຂົ້າມັນຢາກ ມິດລຳມິດຂາວເນາະ ມັນປະສົມກັນຫຼາຍແນວເນາະ ເຂົ້າຫຼອກຄຳຂາວ ມີເຂົ້າຂາວແລ້ວກໍເຂົ້າແລງເນາະ ປະສົມກັນ ແບບວ່າປີນີ້ມັນເຂົ້າປົນຫຼາຍນະທຸກຄົນ ມັນກໍອອກ ມັນກໍຢາກເປັນສີຂາວສີແດງເນາະ ປົນກັນ ຈັກແນວໃດເນາະ ເຂົ້າປົນກັນ ປີຊິມາເຮົາກໍບໍ່ໄດ້ແນວເຂົ້າປູກດອກເນາະທຸກຄົນ ມັນໄດ້ປົນກັນ ແຕ່ວ່າປົນກັນກໍບໍ່ເປັນຫຍັງເນາະ ເພາະວ່າມັນເປັນເຂົ້າໜຽວນຳກັນເບິດສອງເນາະ ຄັນເຂົ້າເຈົ້າກັບເຂົ້າໜຽວປົນກັນຫັ້ນບໍ່ໄດ້ເດີທຸກຄົນ ອັນນີ້ເປັນເຂົ້າໜຽວກັບເຂົ້າໜຽວ ເຮົາກໍເລີຍບໍ່ໄດ້ອັນນັ້ນເນາະ ນີ້ເພິ່ນກໍບອກວ່າ ໂອ້ ນີ້ເຂົ້າເຫ່ຍລົ້ນແລ້ວເດີທຸກຄົນ ໂອ້ ໄດ້ແລ້ວ ນ້ອງອອນຖ່າຍຄລິບກ່ອນໃຫ້ທຸກຄົນເບິ່ງເນາະ ຂໍໂທດນຳທຸກຄົນຫຼາຍໆເນາະ ອາດຊິບໍ່ເຮັດວຽກຊ່ອຍຄົນອື່ນ ແຕ່ວ່ານ້ອງອອນກະ ຈັກໜ້ອຍນ້ອງອອນຖ່າຍຄລິບແລ້ວ ນ້ອງອອນກໍໄປເຮັດວຽກເນາະ ຂອບໃຈ FC ທຸກຄົນຫຼາຍໆເດີ ເຂົ້າມາຕິດຕາມ ສ່ວນເຈົ້າຂອງລົດເພິ່ນກໍໃສ່ຢ່າງໃຫຍ່ເນາະທຸກຄົນ ເພື່ອຊິໄດ້ເງິນເນາະ ບໍ່ທຳມະດາເນາະ ເພື່ອຊິໄດ້ເງິນມາ ທຸກຄົນກໍຕ້ອງຫາແນວຢູ່ແນວກິນເນາະ ຊ່ວງນີ້ອາກາດກໍໜາວໆ ບໍ່ຮູ້ວ່າທາງຝັ່ງໄທກໍໜາວຢູ່ບໍ່ເດເນາະ ຄັນໜາວກໍຄອມເມັນບອກນ້ອງອອນເດີທຸກຄົນເດີ ຂອບໃຈທຸກຄົນຫຼາຍໆເນາະ ທີ່ເຂົ້າມາໃຫ້ກຳລັງໃຈເດີ ເຮົາກໍຝົນກັນຕໍ່ໄປເນາະ ຈົນກວ່າຈະແລ້ວເນາະ ຝົນໆໆເລື້ອຍໆໄປເນາະ ລົດກໍທົນທານອີ່ຫຼີເນາະ ລົດລໍ້ກໍສັ່ນກັນຍັງໄງພຸ້ນ ທຸກຄົນ ໃສ່ພື້ນໃສ່ພານກໍເປັນພັນກັນ ຖ້າແມ່ນເຮົາຫຼຽວເບິ່ງກໍເປັນຕາຢ້ານເນາະ ນ້ອງຫຼຽວເບິ່ງກໍຕາຢ້ານເນາະ ຢ້ານມືຫຼຸດເຂົ້າໄປຈວດ ວ່າກັນໄປເນາະ ເວົ້າຫຼິ້ນເວົ້າຫຍອກຊື່ໆເດີທຸກຄົນ ເຂົາເປັນເຈົ້າຂອງລົດເຂົາເຄີຍເຮັດເນາະ ສ່ວນເຮົາບໍ່ເຄີຍເຮັດ ຫຼຽວເບິ່ງກໍເປັນຕາຢ້ານເນາະ ຫຼຽວເບິ່ງກໍຢ້ານແຫຼະເນາະທຸກຄົນເນາະ. ນີ້ກໍບັນຍາກາດໃນການຝົນເຂົ້າຝົນນ້ຳເນາະ ຫຼືວ່າປັ່ນເຂົ້າເນາະ ບໍ່ຮູ້ວ່າທາງຝັ່ງໄທຮ້ອງຫຍັງພຸ້ນ ເຂົາເຈົ້າກໍຮຸບໃສ່ຢ່າງໃຫຍ່ຢ່າງໃສ່ເນາະ ທັງຮຸບທັງຫອບເນາະ ໂອ້ ແຄ່ແນ່ມື້ນີ້ມັນຢາກເປັນມືດໆ ຝົນເນາະ ມັນບໍ່ແດດແຮງເນາະ ນີ້ເຮົາກໍກັບມາຫານ້ອງຂວັນເພິ່ນອີກບາດໜຶ່ງເນາະ ນ້ອງຂວັນເນາະ ກໍຢາກອາຍໆເນາະ ເພິ່ນວ່າ ໂອ້ ຖ່າຍອີ່ຫຍັງເພິ່ນວ່າ ບໍ່ໄດ້ຖ່າຍອີ່ຫຍັງເນາະ ນ້ອງຂວັນເພິ່ນໄປຕໍ່ອີກນະ ຍິ້ມແດ່ບາດໜຶ່ງ ຍິ້ມແດ່ບາດໜຶ່ງ ເຂີນເນາະ ກໍເລີຍບໍ່ຍິ້ມຈ້ອຍນະ ແລ້ວເພິ່ນຍິ້ມອີກບາດໜຶ່ງ ປາບເດ້ ເພິ່ນຍິ້ມເດ້ ກະເປັນຕາຮັກຕາແພງຢູ່ເນາະ ຜູ້ສາວຂຶ້ນໃໝ່ ອາຍຸກຳລັງ 16 17 ເນາະ ຜູ້ສາວນ້ອຍເນາະ. ບາດນີ້ກໍໃຫ້ນ້ອງຂວັນເພິ່ນຖ່າຍຄລິບໃຫ້ອີກນະ ນ້ອງອອນມາເນາະ ນ້ອງອອນກໍ ໂອ້ ສະບາຍດີເດີທຸກຄົນ ນີ້ຮັກມາປັ່ນເຂົ້າເນາະ ສ່ວນນ້ອງອອນກໍໃສ່ຊຸດສີແດງເນາະ ສີແດງແທງສັງໂຂງເນາະ ມື້ນີ້ເນາະ ເພາະວ່າກໍເຮົາຈະໃສ່ຊຸດສີແດງເນາະ ນ້ອງອອນໄຫ້ຈົນຕາບວມເລີຍເນາະ ໂທລະສັບເສຍເນາະ ກັບມາໃສ່ໂທລະສັບຈໍແຕກຄືເກົ່າເນາະ ໄຫ້ເນາະ ຈົນແບບວ່າບໍ່ມີແນວຊິເຮັດເລີຍ ເຂົາເຈົ້າກໍຊ່າງໃຈແຫຼະໃຈດຳເນາະ ມາລັກໂທລະສັບນ້ອງເນາະ ນ້ອງກໍຕ້ອງທຳໃຈ ສຸດທ້າຍເຮົາກໍກັບມາຖ່າຍຄລິບຄືເກົ່າ ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈເດີທຸກຄົນ ນ້ອງອອນສາວລາວໃຕ້ເນາະ ນ້ອງອອນມາທາງນີ້ກໍມາເຈີນ້ອງພອນ ນ້ອງຂວັນເນາະ ເພິ່ນຈັບກະສອບເຂົ້າກໍມາປ່ຽນກັນເນາະ ນ້ອງອອນຖ່າຍຄລິບຜິດເລນເນາະ ກໍເລີຍມາເປັນພາບນ້ອຍ ກໍຂໍໂທດຂໍອະໄພທຸກຄົນຫຼາຍໆເດີທຸກຄົນເດີ ມາເປັນສອງສາວເພິ່ນ ສາວລາວໃຕ້ນີ້ ທັງດຸທັງຂະຫຍັນເນາະ ອາດຈະ ນີ້ປັບເຂົ້າໄປແລ້ວ ນ້ອງອອນອາດຊິບໍ່ເກັ່ງປານໃດເດີ ນ້ອງອອນກຳລັງເລີ່ມພາກສຽງເນາະ ພາກສຽງຄລິບຍາວໆ ເປັນຄລິບແລກເນາະ ຄລິບນີ້ຍາວໆເນາະ ຄລິບອື່ນອາດຈະເປັນຄລິບສັ້ນໆ ແຕ່ຄລິບນີ້ຄລິບຍາວເນາະ ນ້ອງອອນພາກ ອາດຊິຄ້າງໆຄາໆຈັກໜ້ອຍເນາະ ເຕັ້ນເລີຍເນາະ ສອງສາວກໍເຕັ້ນເຍາະແຍະເຍາະແຍະ ກໍລາວກໍໄປຕາມເຂົາລາວເນາະ ກໍປ່ຽນອອກໄປອີກນຳ ນ້ອງຂວັນ ນ້ອງພອນເນາະ ສາວນ້ອຍບ້ານປ່າເນາະ ເຮົາກໍເດີນທາງຝົນມາເກືອບແລ້ວເນາະ ໃນກອງເຂົ້າ ກອງເຟືອງກໍບັກໃຫຍ່ໆ ມັນທຸກຄົນເບິ່ງ ສ່ວນນ້ອງພອນກໍປັ່ນກັນໄປປັ່ນກັນມາຢູ່ຫັ້ນແຫຼະ ນ້ອງພອນເພິ່ນກໍກັບໄປນັ່ງຢູ່ລົດຊິງອີກນະ ໄປນີ້ແຫຼະ ນ້ອງຂວັນສູ້ຕໍ່ໄປນະ ສູ້ໆ ຂອບໃຈທຸກຄົນຫຼາຍໆເດີທຸກຄົນ ບາຍບາຍ ເມື່ອຍເນາະ.